ມາເບິ່ງການຮ່ວມມືລະຫວ່າງ ສປປ ລາວ ແລະ ປະເທດມິດສະຫາຍ, ໂດຍສະເພາະແມ່ນຣັດເຊຍ. ຖືວ່າຮອງນາຍົກລັດຖະມົນຕີກໍໄດ້ສຳເລັດການຢ້ຽມຢາມ ແລະ ກະເຮັດວຽກຢູ່ສະຫະພັນຣັດເຊຍເປັນທີ່ຮຽບຮ້ອຍແລ້ວ. ນອກຈາກນັ້ນ, ກອງທັບປະຊາຊົນລາວ ຖືວ່າໄດ້ນຳກອງ ກອນກຳລັງ ເພື່ອໄປສວນສະໜາມຢູ່ທີ່ສະຫະພັນຣັດເຊຍເຊັ່ນກັນ. ຍັງມີກອນກຳລັງຈາກກອງທັບປະຊາຊົນລາວ ທີ່ເດີນທາງເຂົ້າຮ່ວມພິທີສວນສະໜາມຢູ່ທີ່ພາກໃຕ້ຂອງຫວຽດນາມອີກດ້ວຍ. ເຮົາມາເບິ່ງຂ່າວໆນີ້ໄປພ້ອມໆກັນເດີເຈົ້າທ່ານຜູ້ຊົມ. ຮອງນາຍົກລັດຖະມົນຕີສຳເລັດການຢ້ຽມຢາມ ແລະ ເຮັດວຽກຢູ່ສະຫະພັນຣັດເຊຍ, ໂດຍອີງຕາມຂ່າວສານປະເທດລາວ ລາຍງານໃຫ້ຮັບຮູ້ວ່າ ໃນລະຫວ່າງວັນທີ 21 ຫາ 23 ເມສາ 2025 ທີ່ຜ່ານມາ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ຜູ້ຊີ້ນຳວຽກງານຂົງເຂດເສດຖະກິດ ແລະ ການພົວພັນຮ່ວມມືກັບຕ່າງປະເທດ ໄດ້ນຳຄະນະຜູ້ແທນ ສປປ ລາວ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສະຫະພັນຣັດເຊຍ ເພື່ອສືບຕໍ່ຮັດແໜ້ນສາຍພົວພັນ ແລະ ການຮ່ວມມືລະຫວ່າງ ສປປ ລາວ ແລະ ສະຫະພັນຣັດເຊຍ ໃຫ້ນັບມື້ແໜ້ນແຟ້ນ ແລະ ເກີດດອກອອກຜົນຍິ່ງໆຂຶ້ນ. ໃນໂອກາດນີ້, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ພົບປະສອງຝ່າຍກັນ. ທ່ານ ອາເລັກເຊັນ ໂອເວຊຸກ ຮອງນາຍົກລັດຖະມົນຕີແຫ່ງສະຫະພັນຣັດເຊຍ, ໂດຍທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ແຈ້ງໃຫ້ຊາບກ່ຽວກັບຈຸດປະສົງຂອງການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສະຫະພັນຣັດເຊຍໃນຄັ້ງນີ້, ເພື່ອກະກຽມຄວາມພ້ອມຮອບດ້ານໃຫ້ແກ່ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ທີ່ຈະເດີນທາງເຂົ້າຮ່ວມພິທີສະເຫຼີມສະຫຼອງວັນໄຊຊະນະປົກປ້ອງປິຕຸພູມຄົບຮອບ 80 ປີ ທີ່ຈະຈັດຂຶ້ນໃນວັນທີ 9 ພຶດສະພາ 2025 ທີ່ນະຄອນຫຼວງມົສໂກ ແລະ ທົບທວນຄືນການຈັດຕັ້ງປະຕິບັດຜົນການພົບປະລະຫວ່າງປະທານປະເທດແຫ່ງ ສປປ ລາວ ແລະ ປະທານາທິບໍດີແຫ່ງສະຫະພັນຣັດເຊຍໃນປີທີ່ຜ່ານມາ ໃຫ້ປາກົດຜົນເປັນຈິງ. ການພົບປະດັ່ງກ່າວໄດ້ດຳເນີນດ້ວຍບັນຍາກາດທີ່ອົບອຸ່ນ, ມີຄວາມເຂົ້າອົກເຂົ້າໃຈເຊິ່ງກັນແລະກັນເປັນຢ່າງດີ. ສອງຝ່າຍກໍໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງລາວ-ຣັດເຊຍ, ຣັດເຊຍ-ລາວ ໃນໄລຍະທີ່ຜ່ານມາ, ເຫັນວ່າມີຜົນສຳເລັດໃນຫຼາຍດ້ານ, ເຊິ່ງອັນພົ້ນເດັ່ນແມ່ນການພົວພັນຮ່ວມມືທາງດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສຶກສາ, ວຽກງານມະນຸດສະທຳ, ເກັບກູ້ລະເບີດທີ່ບໍ່ທັນແຕກ ແລະ ກໍອື່ນໆອີກ. ນອກຈາກນີ້, ສອງຝ່າຍກໍໄດ້ເຫັນດີເພີ່ມທະວີຄວາມພະຍາຍາມຮ່ວມກັນໃນການຮ່ວມມືຂົງເຂດເສດຖະກິດ, ການຄ້າ ແລະ ການລົງທຶນໃນຕໍ່ໜ້າ. ເນື່ອງຈາກວ່າຈຳນວນຕົວເລກການຮ່ວມມືໃນຂົງເຂດດັ່ງກ່າວຍັງບໍ່ທັນສູງເທົ່າທີ່ຄວນ. ພ້ອມນີ້ຍັງໄດ້ປຶກສາຫາລືກ່ຽວກັບທິດທາງການຮ່ວມມືກັນໃນຕໍ່ໜ້າ, ເປັນຕົ້ນແມ່ນພະລັງງານສະອາດ, ການທ່ອງທ່ຽວ, ການຂົນສົ່ງທາງບົກ, ທາງອາກາດ ແລະ ທາງນ້ຳ ແລະ ການພັດທະນາແບບຍືນຍົງ ເພື່ອເຮັດໃຫ້ການຮ່ວມມືໃນຂົງເຂດວຽກງານເຫຼົ່ານີ້ສາມາດນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດໃຫ້ຫຼາຍຂຶ້ນ. ໃນໄລຍະດຽວກັນ, ທ່ານຮອງນາຍົກລັດຖະມົນຕີແຫ່ງ ສປປ ລາວ ຍັງໄດ້ພົບປະກັບທ່ານ ເຊເກ ລາຟລອຟ ລັດຖະມົນຕີກະຊວງການຕ່າງປະເທດແຫ່ງສະຫະພັນຣັດເຊຍ, ເຊິ່ງສອງຝ່າຍກໍໄດ້ປຶກສາຫາລືແລກປ່ຽນທັດສະນະຕໍ່ບັນຫາພາກພື້ນ ແລະ ກະສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ, ພ້ອມທັງຢືນຢັນຈະສືບຕໍ່ພົວພັນຮ່ວມມືກັນທຸກຂັ້ນ ໃນການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນ ທັງຂອບເຂດສອງຝ່າຍ ແລະ ຫຼາຍຝ່າຍ, ໂດຍສະເພາະແມ່ນໃນເວທີພາກພື້ນ ແລະ ສາກົນ. ການເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສະຫະພັນຣັດເຊຍໃນຄັ້ງນີ້ ຍັງໄດ້ໄປຢ້ຽມຢາມ ແລະ ເຮັດວຽກຮ່ວມກັບທ່ານ ອານາໂຕລີ ຕໍກູໂນຟ ອະທິການບໍດີມະຫາວິທະຍາໄລພົວພັນສາກົນ ຫຼືວ່າ MGIMO ເຊິ່ງເຫັນວ່າມະຫາວິທະຍາໄລດັ່ງກ່າວເປັນມະຫາວິທະຍາໄລທີ່ມີຊື່ສຽງ ແລະ ຈັດຢູ່ໃນອັນດັບຕົ້ນໆຂອງຣັດເຊຍ, ໂດຍມີການນຳຂັ້ນສູງຂອງ ສປປ ລາວ ຫຼາຍທ່ານເຄີຍໄປສຶກສາຮ່ຳຮຽນຢູ່ທີ່ນັ້ນ. ທ່ານອະທິການບໍດີໄດ້ສະແດງຄວາມເພິ່ງພໍໃຈຕໍ່ນັກສຶກສາລາວ ທີ່ໃຫ້ຄວາມສຳຄັນ ແລະ ມີຄວາມສົນໃຈໃນການມາສຶກສາຮ່ຳຮຽນຢູ່ມະຫາວິທະຍາໄລດັ່ງກ່າວ, ພ້ອມທັງແຈ້ງໃຫ້ຊາບວ່າ ລັດຖະບານຣັດເຊຍໄດ້ໃຫ້ທຶນການສຶກສາແກ່ນັກສຶກສາລາວໄປສຶກສາທີ່ຣັດເຊຍຈຳນວນ 100 ທຶນຕໍ່ປີ. ສ່ວນມະຫາວິທະຍາໄລພົວພັນສາກົນ ກໍໄດ້ໃຫ້ທຶນການສຶກສາແກ່ບັນດາປະເທດສະມາຊິກອາຊຽນ ພາຍໃຕ້ຂອບການຮ່ວມມືສູນອາຊຽນ ແລະ MGIMO ຕື່ມອີກດ້ວຍ. ນອກນັ້ນຍັງໄດ້ພົບປະສອງຝ່າຍກັບທ່ານຜູ້ອຳນວຍການໃຫຍ່ຂອງບໍລິສັດແຫ່ງລັດແຫ່ງສະຫະພັນຣັດເຊຍ. ໃນໂອກາດດັ່ງກ່າວ, ທາງບໍລິສັດ Roscosmos ໄດ້ລາຍງານໃຫ້ຊາບກ່ຽວກັບການເປັນມາຂອງພາລະບົດບາດຂອງບໍລິສັດໃນການດຳເນີນການ ແລະ ການປະກອບສ່ວນອັນສຳຄັນຂອງບໍລິສັດນີ້ໃຫ້ແກ່ລັດຖະບານສະຫະພັນຣັດເຊຍໃນວຽກງານອະວະກາດ. ພ້ອມກັນນີ້, ຝ່າຍລາວໄດ້ສະແດງຄວາມສົນໃຈ ແລະ ແລກປ່ຽນຄວາມຄິດຄວາມເຫັນຕໍ່ຄວາມເປັນໄປໄດ້ໃນການສົ່ງນັກສຶກສາລາວໄປຮ່ຳຮຽນວິຊາອະວະກາດໃນອະນາຄົດອັນໃກ້. ຄຽງຄູ່ກັນນີ້, ຍັງໄດ້ໄປຢ້ຽມຢາມບໍລິສັດ Rosatom ໂດຍໄດ້ພົບປະກັບທ່ານ ນິໂກເລ ສະເປັດກີ ຮອງອຳນວຍການບໍລິສັດດັ່ງກ່າວ, ເຊິ່ງບໍລິສັດໄດ້ລາຍງານໃຫ້ຊາບກ່ຽວກັບໜ້າທີ່ວຽກງານ ແລະ ການບໍລິການກ່ຽວກັບພະລັງງານສະອາດ, ພ້ອມທັງແຈ້ງໃຫ້ຝ່າຍລາວຊາບວຽກງານບຸລິມະສິດຕົ້ນຕໍໃນວຽກຄວາມປອດໄພ, ການກະກຽມບຸກຄະລາກອນ, ວິທີປ້ອງກັນເຫດກ່ຽວກັບການນຳໃຊ້ພະລັງງານໄຟຟ້າປະລະມານູໂດຍສັນຕິ. ນອກຈາກນີ້, ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບຄວາມເປັນໄປໄດ້ໃນການຮ່ວມມືພັດທະນາພະລັງງານສະອາດ ແລະ ການຮ່ວມມືພະລັງງານໄຟຟ້າປະລະມານູໂດຍສັນຕິໃນອະນາຄົດ. ນອກຈາກນັ້ນ, ໜັງສືພິມກອງທັບ ກໍໄດ້ລາຍງານເພີ່ມຕື່ມວ່າ ທາງກອງທັບປະຊາຊົນລາວແມ່ນໄດ້ເດີນທາງເຂົ້າຮ່ວມພິທີສວນສະໜາມທີ່ນະຄອນຫຼວງມົສກູ ເພື່ອສະແດງການຕອບຮັບຕາມຄຳເຊີນຂອງກອງທັບສະຫະພັນຣັດເຊຍ ແລະ ປະຕິບັດຕາມແຜນການຂອງກະຊວງປ້ອງກັນປະເທດແຫ່ງ ສປປ ລາວ. ມາຮອດເວລາ 1 ໂມງຂອງວັນທີ 24 ເມສາ 2025 ນີ້, ກອງກຳລັງສວນສະໜາມຂອງກອງທັບປະຊາຊົນລາວ ນຳພາໂດຍສະຫາຍ ພັນໂທ ສັນຕິ ຈັນທະລັງສອນ ຮອງຫົວໜ້າກົມອົບຮົມ ກົມໃຫຍ່ເສນາທິການກອງທັບ ພ້ອມດ້ວຍຄະນະ ກໍໄດ້ເດີນທາງເພື່ອເຂົ້າຮ່ວມພິທີສວນສະໜາມ ເນື່ອງໃນໂອກາດວັນໄຊຊະນະສົງຄາມປ້ອງກັນປິຕິພູມຄົບຮອບ 80 ປີ, ເຊິ່ງຈະໄດ້ຈັດຂຶ້ນໃນວັນທີ 9 ພຶດສະພາ 2025 ທີ່ນະຄອນຫຼວງມົສກູ ສະຫະພັນຣັດເຊຍ. ໃນເວລາ 17 ໂມງ 30 ນາທີຂອງວັນດຽວກັນ, ຄະນະກອງກຳລັງສວນສະໜາມຂອງກອງທັບປະຊາຊົນລາວ ກໍໄດ້ເດີນທາງເຖິງສະໜາມບິນນະຄອນຫຼວງມົສກູ ສະຫະພັນຣັດເຊຍ ດ້ວຍຄວາມສະຫວັດດີພາບ, ເຊິ່ງມີເຈົ້າໜ້າທີ່ຂອງກອງທັບສະຫະພັນຣັດເຊຍ ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ໄດ້ນຳພາຄະນະກອງກຳລັງສວນສະໜາມຂອງກອງທັບປະຊາຊົນລາວ ເຂົ້າສູ່ສະຖານທີ່ພັກເຊົາ ເພື່ອກະກຽມຫັດແອບ ຮ່ວມກັບກຳລັງສວນສະໜາມຂອງຫຼາຍພາກສ່ວນ ກ່ອນການເຂົ້າຮ່ວມພິທີສວນສະໜາມໃຫ້ໄດ້ຮັບຜົນດີ. ນອກຈາກນັ້ນ, ກອງກຳລັງສວນສະໜາມຂອງກອງທັບປະຊາຊົນລາວ ກໍໄດ້ສຸມໃສ່ການຫັດແອບສວນສະໜາມທີ່ນະຄອນໂຮຈິມິນ ສສ ຫວຽດນາມ. ກອງພັນໃຫຍ່ 11 ແມ່ນກົມກອງໜຶ່ງທີ່ໄດ້ຮັບການມອບໝາຍຈາກກະຊວງປ້ອງກັນປະເທດ ເປັນຕົວແທນກອງກຳລັງສວນສະໜາມກອງທັບປະຊາຊົນລາວ ເຂົ້າຮ່ວມພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມ ຄົບຮອບ 50 ປີ 30 ເມສາ 1975 ຫາ 30 ເມສາ 2025 ທີ່ນະຄອນຫຼວງໂຮຈິມິນ ສສ ຫວຽດນາມ ໂດຍສະຫາຍພັນເອກ ສົມແພງ ແກ້ວສິລາ ຫົວໜ້າການທະຫານກອງທັບ ກອງພັນໃຫຍ່ 11 ຫົວໜ້າຄະນະຊີ້ນຳກອງກຳລັງສວນສະໜາມກອງທັບປະຊາຊົນລາວ ກໍໄດ້ໃຫ້ຮູ້ວ່າ ພາຍຫຼັງໄດ້ຮັບຄຳສັ່ງຈາກກະຊວງປ້ອງກັນປະເທດ ກໍຄືກົມໃຫຍ່ເສນາທິການກອງທັບ, ກົມອົບຮົມສູ້ຮົບ ໄດ້ແຕ່ງຕັ້ງຄະນະຮັບຜິດຊອບຈັດຕັ້ງເຊື່ອມຊຶມການກະກຽມປະຕິບັດຕາມແຜນການຂັ້ນເທິງມອບໝາຍໃຫ້. ໃນນັ້ນໄດ້ກະກຽມທາງດ້ານບຸກຄະລາກອນໃຫ້ໄດ້ມາດຕະຖານຕາມຄາດໝາຍທີ່ຂັ້ນເທິງກຳນົດ ເພື່ອຈະເຂົ້າຮ່ວມພິທີສວນສະໜາມວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ. ຈາກນັ້ນກໍໄດ້ຈັດຕັ້ງມອບໝາຍໜ້າທີ່ໃຫ້ບັນດາອະນຸກຳມະການຮັບຜິດຊອບຊີ້ນຳນຳພາກອງກຳລັງຫັດແອບສວນສະໜາມ. ຜ່ານການຫັດແອບຢູ່ເບື້ອງລາວ ໄລຍະທຳອິດແມ່ນໄດ້ເລີ່ມຫັດແອບແຕ່ວັນທີ 1 ເຖິງ 17 ເມສາ 2025 ເປັນເວລາ 10 ກວ່າວັນ. ໃນນັ້ນກຳລັງພົນເຂົ້າຮ່ວມໄດ້ຄັດເລືອກມີ 121 ສະຫາຍເຂົ້າຮ່ວມສວນສະໜາມໃນຄັ້ງນີ້. ຈາກນັ້ນກໍໄດ້ຝຶກກຳລັງແຮງກາຍໃຫ້ແຕ່ລະສະຫາຍໃຫ້ມີກຳລັງສວນສະໜາມກອງທັບປະຊາຊົນລາວ ຖືວ່າມີຄວາມພ້ອມທາງສຸຂະພາບຮ່າງກາຍ ແລະ ຈິດໃຈ. ສ່ວນເຄື່ອງອຸປະກອນຕ່າງໆ ກໍໄດ້ນຳໃຊ້ຕາມຂັ້ນເທິງໄດ້ເບີກໃຫ້ຢ່າງຄົບຖ້ວນ. ສຳລັບການຝຶກຊ້ອມສວນສະໜາມໃນຄັ້ງນີ້ ຖືວ່າໄດ້ຮັບໝາກຜົນສູງຕາມທີ່ຂັ້ນເທິງໄດ້ວາງໄວ້. ໃນນັ້ນຄະນະພັກກະຊວງປ້ອງກັນປະເທດ ກໍຄືກົມໃຫຍ່ເສນາທິການກອງທັບ ກໍໄດ້ລົງຕິດຕາມຢ່າງໃກ້ຊິດ, ຕິດແທດ ແລະ ໃຫ້ຄຳໂອວາດຕັກເຕືອນໃນເວລາຝຶກຊ້ອມ. ພ້ອມກັນນັ້ນ ບັນດາອະນຸກຳມະການກົມອົບຮົມ, ກົມສູ້ຮົບ ຍັງໄດ້ລົງໃກ້ຊິດຕິດແທດໃນແຕ່ລະວັນ ເພື່ອເຮັດໃຫ້ການຫັດແອບຕະຫຼອດໄລຍະ 17 ວັນ ໃຫ້ໄດ້ຮັບໝາກຜົນສູງ. ໄລຍະສອງ ແມ່ນກອງກຳລັງສວນສະໜາມກອງທັບປະຊາຊົນລາວ ກໍໄດ້ເດີນທາງເຂົ້າສູ່ຫວຽດນາມ. ໄລຍະທີສາມ ກໍໄດ້ຈັດຕັ້ງກອງກຳລັງຫັດແອບເດີນຂະບວນສວນສະໜາມທີ່ນະຄອນໂຮຈິມິງ ສສ ຫວຽດນາມ ໄປຕາມແຜນຂອງການຫັດແອບທີ່ຝ່າຍຫວຽດນາມກຳນົດໄວ້. ສະຫາຍຮ້ອຍເອກ ສົມຈິດ ແກ້ວອິນທຸມ ຊ່ວຍວຽກຂະແໜງອົບຮົມກອງພັນໃຫຍ່ 11 ກໍໄດ້ກ່າວວ່າ ພາຍຫຼັງທີ່ໄດ້ຮັບຄຳສັ່ງຈາກຄະນະກຳມະການ, ຄະນະພັກ, ຄະນະບັນຊາ, ພວກເຮົາກໍປະຕິບັດຄຳສັ່ງຢ່າງເຂັ້ມງວດ, ໂດຍສະເພາະແມ່ນການຝຶກແອບເດີນຂະບວນສວນສະໜາມ ໄດ້ປະຕິບັດເລີ່ມຈາກທ່າ, ຈັງຫວະ, ເຕັກນິກຂອງບຸກຄົນ, ການເຄື່ອນເໜັງ ແລະ ຈັງຫວະ ເພື່ອໃຫ້ສອດຄ່ອງ, ເອກະພາບກັນ ແລະ ຖືກຕ້ອງຕາມລະບຽບຮູບແຖວ, ເນັ້ນໜັກລະບຽບບຸກຄົນໃນການຝຶກແອບໂດຍພື້ນຖານ. ການເຂົ້າຮ່ວມການສວນສະໜາມໃນຄັ້ງນີ້ ໃນນາມພະນັກງານນັກຮົບກອງທັບປະຊາຊົນລາວ ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ເປັນສ່ວນໜຶ່ງໃນການປະກອບສ່ວນເຂົ້າໃນພິທີສະເຫຼີມສະຫຼອງວັນປົດປ່ອຍພາກໃຕ້ຫວຽດນາມຄົບຮອບ 50 ປີ. ໃຫ້ຄຳໝັ້ນສັນຍາວ່າຈະທຸ່ມເທເຫື່ອແຮງໃນການຝຶກແອບສວນສະໜາມໃຫ້ໄດ້ຮັບໝາກຜົນສູງຕາມການຈັດຕັ້ງຂັ້ນເທິງມອບໝາຍໃຫ້.